ຄົນມາເບິ່ງເຂື່ອນຫ້ວຍເຖົ້າຫາວ ມື້ນີ້ມາພ້ອມກັບມືດຟ້າມືດຝົນ. ຝົນຕົກຫຼາຍມື້ນີ້ນະ ຕົກຕະຫຼອດ ຕົກເລື້ອຍໆ ຕົກບໍ່ຢຸດບໍ່ເຊົາເນາະ. ນີ້ ມື້ນີ້ມາກັນສອງຄົນກັບພັນລະຍາ ພາກັນມາທ່ຽວມາເບິ່ງ. ໂອ້ ຕອນນີ້ນ້ຳຫຼາຍແລ້ວເດີທຸກຄົນ. ອັນນີ້ຂະໜາດເດືອນ 8 ໄດ໋ເນາະ ເດືອນ 9 ເດືອນ 10 ນີ້ຫຼາຍກວ່ານີ້ອີກ ຝົນນະ ຝົນຕົກເລື້ອຍໆ ມາເລື້ອຍໆ. ນີ້ ໂອ້ຍ ທາງຫຼັງມີແຕ່ພູເດີທຸກທ່ານເດີ ມີແຕ່ພູ ມີແຕ່ນ້ຳແລ້ວດຽວນີ້. ເຂື່ອນຫ້ວຍເຖົ້າຫາວຕັ້ງຢູ່ບ້ານນາຄຳ ເມືອງອຸທຸມພອນ ແຂວງສະຫວັນນະເຂດເດີ. ເປັນຈຸດແລນມາກ ຈຸດໃໝ່ແຫ່ງໃໝ່ຂອງເມືອງອຸທຸມພອນ. ທ່ານໃດທີ່ເຫັນຄລິບນີ້ແລ້ວຢາກຕາມມາຫຼິ້ນມາທ່ຽວມາຊົມໃນເທດສະການສົງການບຸນປີໃໝ່ລາວເຮົາກະຂໍຮຽນເຊີນເນາະ ມາທາງເລກ 10 ພີ້ເດີ ມາທາງເຂດດົງທ່າດົງໃນ ປາໄລ່ພີ້ ໜອງແປນາຄຳພີ້ເນາະ. ນາຄຳເປັນບ້ານສຸດທ້າຍ ທ້າຍສຸດທີ່ຕິດກັບເມືອງອັດສະພອນເນາະ. ຕອນນີ້ເຂື່ອນນາຄຳກະຈະສຳເລັດແລ້ວເນາະ ເປີດອັດນ້ຳຂຶ້ນ ຕຶງນ້ຳຂຶ້ນເປັນທີ່ຮຽບຮ້ອຍ. ນ້ຳຕອນນີ້ກະຖືວ່າຫຼາຍພໍສົມຄວນ. ຕອນນີ້ ນີ້ເພິ່ນມາກັບລົດຄູ່ໃຈເພິ່ນເນາະ ລົດຄູ່ໃຈໄປໃສໄປກັນນະ ລົດຄັນນີ້ນະ. ໂອ້ໂຫ ໃຊ້ດີໃຊ້ທົນເດີທຸກທ່ານ. ໂອ້ ນີ້ເບິ່ງນ້ຳຢູ່ລະດັບນີ້ແລ້ວ ເດືອນ 9 ເດືອນ 10 ນີ້ນ້ຳຂຶ້ນກວ່ານີ້ອີກ. ນີ້ບາຍບາຍໂບກມື ແລ້ວກະມີເດັກນ້ອຍເນາະມາ ເຂົາເຈົ້າກະມາເບິ່ງມາຫຼິ້ນ. ນີ້ເມຍຂັບແລ້ວ ຜົວຂັບນຳແດ່. ນີ້ ໂອ້ໂຫ ຊິໄປໃສເນາະ ຂີ່ໄປແລ້ວກັບຄືນມາອີກເນາະທຸກຄົນເນາະ. ມື້ນີ້ມາຜ່ອນຄາຍສະໝອງແດ່ຈັກໜ້ອຍໜຶ່ງ ຂີ່ລົດເລາະຫຼິ້ນ. ບ້ານກັບເຂື່ອນນີ້ກະບໍ່ໄດ້ໄກປານໃດເນາະ ໃກ້ໆໜຶ່ງ. ນີ້ທຸກຄົນ ນີ້ກໍເລີຍເອົາລົດນ້ອຍນີ້ມາເນາະ ບໍ່ໄດ້ຫ່າງຈາກເຂື່ອນຫຼາຍປານໃດ ປະມານ 500 ແມັດນີ້ລະ. ໂອ້ໂຫ ວິວທຳມະຊາດ ມີແຕ່ພູມີແຕ່ຜາເດີທຸກທ່ານ. ນີ້ຝາກຕິດຕາມແດ່ເດີ ຊ່ອງຢູທູບ ລູຈັນສີມາຍ ເປັນພາສາອັງກິດ. ກໍເລີ່ມເຮັດຈິງເຮັດຈັງແລ້ວເນາະ ຊ່ອງຢູທູບ ລູຈັນສີມາຍ ເປັນພາສາອັງກິດ ເຂົ້າໄປຕິດຕາມແດ່ເດີທຸກທ່ານເດີ. ສຳລັບຄົນທີ່ເຂົ້າມາຕິດຕາມກະກົດໄລກົດແຊໃຫ້ແດ່ເດີ ຝາກໄປກົດຕິດຕາມນຳແດ່ຊ່ອງຢູທູບ. ຕອນນີ້ກະຮອດ 932 ຜູ້ຕິດຕາມແລ້ວ ຢາກໃຫ້ຮອດ 1000 ຜູ້ຕິດຕາມໄວໆ. ມື້ນີ້ຂໍຂອບໃຈ ລາໄປກ່ອນ ບາຍບາຍ.